ມາຊື້ຕິບເຂົ້າໃຫ້ເພິ່ນກ່ອນເລີຍ. ບໍ່ຮູ້ວ່າຕິບເທົ່າໃດເນາະ ລາຄາ. ຊິເໝົາເບິດເລີຍບໍ່ຫະ? ບໍ່ໄດ້ເໝົາ. ເທົ່າໃດວະຫະ? ລາຄາເທົ່າໃດ? ຮະ? 30. ເທົ່າໃດລະ? 130,000. ເຮີ້ຍ ຄືມາຂາຍແພງແທ້ ອັນລະ 100,000 ເຂົາຊື້. ອັນນີ້ເດ້ ເອົາໂຕນີ້ 100,000 ເອົາແລ້ວ. 100,000. ເອົາສ່ຳນີ້ແຫຼະ. ເອີ ພີ່ນ້ອງເອີຍ ເອົາ 100,000 ເນາະ ບໍ່ຫຼຸດເລີຍບໍ່? ຍັງບໍ່ກິນເງິນ 4-5,000. ໂອ້ ພີ່ນ້ອງເອີຍ 100,000. ບໍ່ໄດ້ກິນລວມກິນຫຼາຍ. ໂອ້ 100,000 ໂອເຄ ຕໍ່ໄປນີ້ໜຶ້ງເຂົ້າກິນເອງເດ້. ໂດຍ. ເອົາເວີຍ ກະຊິໜຶ້ງເຂົ້າ ນີ້ພີ່ນ້ອງເອີຍ ໜຶ້ງເຂົ້າກິນ ແລ້ວກະຊິເອົາເງິນໄວ້ໃຫ້ເພິ່ນ 100,000 ເນາະ. ກະທີ່ຈິງກະ ເງິນກະເປັນສ່ວນຂອງອັນແມ່ຕູ້ຈາກ USA ພີ່ນ້ອງເອີຍ ແບ່ງໃຫ້ເພິ່ນກິນເພິ່ນໃຊ້ເນາະ. ທັງແມ່ຕູ້ຈາກ USA ກະຂໍໃຫ້ເພິ່ນໄດ້ບຸນກຸສົນຫຼາຍໆເດີແມ່ເອີຍ ຊ່ວຍເຫຼືອຄອບຄົວທຸກຍາກເນາະ. ກະສະບາຍດີ ເອົ້າ ກະສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ. ກະຍິນດີເຂົ້າສູ່ຊ່ອງຢູທູບບ່າວຫຼ້າສາຍບຸນຄຸນນະທຳຄືເກົ່າເຊັ່ນເກົ່າເຊັ່ນເຄີຍເນາະ. ພີ່ນ້ອງເອີຍ ມື້ນີ້ກະວັນຂຶ້ນປີໃໝ່ເນາະ ກະ ໂດຍ ເອົ້າ ທັກທາຍສະບາຍດີປີໃໝ່ FC ທາງຝັ່ງໄທ ແລະ FC ທາງຝັ່ງລາວ ແລະ FC ທາງຕ່າງປະເທດເນາະ. ສະບາຍດີພໍ່ໆແມ່ໆເນາະ ປີໃໝ່ນີ້ກໍຂໍໃຫ້ທຸກຄົນຈົ່ງມີແຕ່ຄວາມສຸກຄວາມຈະເລີນເນາະ. ໂດຍ. ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເດີ. ມື້ນີ້ກະອັນບ່າວຫຼ້າຊິໄດ້ເດີນທາງກັບບ້ານກ່ອນພີ່ນ້ອງເອີຍເນາະ ເນື່ອງໃນເທດສະການປີໃໝ່ວັນຢຸດເນາະ ກະຊິບໍ່ໄດ້ຖ່າຍອາເບີຍຈັກສອງສາມມື້ເນາະ ເພາະວ່າຊິໄດ້ພາເພິ່ນມາຊື້ຕິບເຂົ້າກ່ອນພີ່ນ້ອງເອີຍ ເພາະວ່າເຮົາຊື້ເຂົ້າແລ້ວ ແລ້ວເຮົາກໍຕ້ອງຊື້ຕິບເຂົ້າພີ່ນ້ອງເອີຍເນາະ ມັນບໍ່ມີຕິບເຂົ້າເນາະ. ແລ້ວກໍຊິເອົາເງິນໄວ້ໃຫ້ເພິ່ນກ່ອນເນາະ. ຕອນນີ້ເຮົາກໍຢູ່ໃນເຈັດສຸມເນາະ ພີ່ນ້ອງເນາະ ຢູ່ໃນຕະຫຼາດເຈັດສຸມເນາະ ເຮົາກໍຊິພາເພິ່ນໄປເລາະຊື້ຕິບເຂົ້າ. ແພງບໍ່? ມັນມີຮ້ານໃດແດ່ເນາະ? ໄປ ໂອເຄເນາະພີ່ນ້ອງເນາະ. ໂອເຄ ໄປເລາະເບິ່ງກັນພີ່ນ້ອງເອີຍ ວ່າມັນຊິແພງເທົ່າໃດຕິບເຂົ້າ ແລ້ວເຮົາຊິໄດ້ເອົາເງິນໃຫ້ເພິ່ນກິນເຂົ້າກິນນ້ຳເນາະ ແລະບ່າວຫຼ້າກໍຈະໄດ້ກັບໄປເຮັດບຸນໃຫ້ທາງອັນແມ່ແກ້ວເນາະ ຈາກ USA ພີ່ນ້ອງເອີຍ ເນື່ອງໃນເທດສະການວັນຂຶ້ນປີໃໝ່ ກໍຈະໄດ້ເຮັດບຸນຖວາຍອັນສັງຄະທານພາເຂົ້າໃຫ້ເພິ່ນເນາະ ພີ່ນ້ອງເນາະ. ເອົາ ໂອເຄ ເຮົາກໍຊິໄປພໍ້ກັນເລີຍພີ່ນ້ອງເອີຍ. ໂອເຄ ພີ່ນ້ອງເອີຍ ເລືອກເອົາໄໝ? ມາຊື້ຕິບເຂົ້າໃຫ້ເພິ່ນກ່ອນເລີຍ. ບໍ່ຮູ້ວ່າຕິບເທົ່າໃດເນາະ ລາຄາ. ຊິເໝົາເບິດເລີຍບໍ່ຫະ? ບໍ່ໄດ້ເໝົາ. ເທົ່າໃດວະຫະ? ລາຄາເທົ່າໃດ? ຮະ? 30. ເທົ່າໃດລະ? 130,000. ເຮີ້ຍ ຄືມາຂາຍແພງແທ້ ອັນລະ 100,000 ເຂົາຊື້. ອັນນີ້ເດ້ ເອົາໂຕນີ້ 100,000 ເອົາແລ້ວ. 100,000. ເອົາສ່ຳນີ້ແຫຼະ. ເອີ ພີ່ນ້ອງເອີຍ ເອົາ 100,000 ເນາະ ບໍ່ຫຼຸດເລີຍບໍ່? ຍັງບໍ່ກິນເງິນ 4-5,000. ໂອ້ ພີ່ນ້ອງເອີຍ 100,000. ບໍ່ໄດ້ກິນລວມກິນຫຼາຍ. ໂອ້ 100,000 ໂອເຄ ຕໍ່ໄປນີ້ໜຶ້ງເຂົ້າກິນເອງເດ້. ໂດຍ. ໜຶ້ງເດີ. ໜຶ້ງແຫຼະ. ມາໄວຍັງ? ປ້າ ຄືຄວັນກຸ້ມ. ກຸ້ມ. ປ້າ ວ່າໃສ່ເຂົ້າກ່ອນນີ້. ເອີ. ຕວດ ຕວດ. ເຮັດໄດ້ຄືຄວັນກຸ້ມໆເລີຍ. ໂອ້. ເອົາ ພີ່ນ້ອງ ໄປ ໄປ ຈ່າຍເງິນກ່ອນ. ຮະ? ຈ່າຍເງິນກ່ອນ ຊິໄປແລ້ວ. ເກືອບລືມພີ່ນ້ອງ ເກືອບລືມ. ພີ່ນ້ອງເອີຍ ຈ່າຍເງິນໃຫ້ເພິ່ນກ່ອນ. ປ້າ ຕິບເຂົ້າກໍແພງອີ່ຫຼີພີ່ນ້ອງເອີຍ. ເອົ້າ ແພງ ຫຍັງກໍແພງ ຫຍັງກໍແພງເນາະ. ເຈົ້າສານເອົາເອງ ເຈົ້າກໍບໍ່ລົດໃຫ້ແດ່. ສານເອົາເອງກໍບໍ່ເປັນ. ບໍ່ໄດ້ສານເອົາເອງບໍ່? ບໍ່ ໄດ້ຢຸດບໍ່ປີໃໝ່? ບໍ່ໄດ້ຢຸດບໍ່? ບໍ່ໄດ້ໄປທ່ຽວໃສບໍ່? ກໍບໍ່ທັນໄດ້ໄປເທົ່າໃດ. ຂາຍດີຢູ່ບໍ່ຊ່ວງນີ້? ກໍພໍໄດ້ຂາຍ. ເນາະ ຊ່ວງນີ້ກໍມັນບໍ່ທັນໄດ້ຮອດຍາມໜ້ານາ. ປົກກະຕິພໍ່ຄ້ານີ້ເປັນຄົນບ້ານໃດມາຢູ່ນີ້? ຢູ່ເມືອງຊົນແຫຼະ. ບ້ານຫຍັງເມືອງຊົນ? ບ້ານກອງປະທຸມວັນ. ຢູ່ກອງຍາກຫັ້ນບໍ່? ອໍ ພີ່ນ້ອງເອີຍ ເພິ່ນມາຂາຍເຄື່ອງຢູ່ນີ້ເນາະ ກໍໄດ້ຈັກປີແລ້ວມາຂາຍຢູ່ນີ້? ໂອ້ ກໍໄດ້ 20 ປີແຫຼະ. ໂອ້ ຈົນລວຍເນາະ. ບໍ່ໄດ້ລວຍ ພໍຢູ່ພໍກິນນັ້ນແຫຼະ ບໍ່ລວຍ. ຄິດວ່າຈົນລວຍພີ່ນ້ອງເອີຍ. ສ່ຳບ້ານສ່ຳເມືອງເພິ່ນ. ໂອ້ ໂດຍ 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 ເນາະ. ເອົ້າ ພີ່ນ້ອງເອີຍ ກະຂອບໃຈເດີ ດຽວຊິໄດ້ໄປສົ່ງເພິ່ນກ່ອນພີ່ນ້ອງເອີຍ. ບັນຍາກາດຍາມຄ່ຳໆ ນີ້ພີ່ນ້ອງເອີຍ ນີ້ເນາະ ຕະຫຼາດເຈັດສຸມພີ່ນ້ອງເອີຍ. ເປັນໃດ ດີໃຈບໍ່ ໄດ້ຕິບເຂົ້າແລ້ວບາດ? ໂອ້ຍ ດີໃຈແລ້ວ. ໄມ້ກະດ້າມມີບໍ່? ບໍ່ແລ້ວ ເຮັດເອົາເອງກໍໄດ້. ເຮັດເອົາເອງກໍໄດ້. ເຮັດໄດ້ ເຮັດເອງໄດ້ບໍ່? ໄດ້ຫັ້ນແຫຼະ. ເອົາໄປເຮັດເອົາເດີ ຈອຍ ໄປ ໄປເຮັດເລີຍ ເຮັດໃຫ້ເບິ່ງເລີຍເດີ. ພີ່ນ້ອງເອີຍ ບໍ່ມີໄມ້ສ່ອງໄຟສັງເຮັດໄດ້. ມີໄມ້ສ່ອງໄຟເຮົາເຮັດເອົາເລີຍເອງເນາະ. ໂອ້ ໄດ້ແມ່ນບໍ່? ໄດ້ ເຮັດໄດ້ເນາະ. ໂອ້ ເອົາບ່ວງຊ່ວຍພໍສຸກເສີນກ່ອນ ສຸກເສີນກ່ອນເນາະ. ແມ່ນ ວ່າແລ້ວຊິຕັດໄມ້ມາໃຫ້ເຮັດເດີ. ໂດຍ ເອົາ ພີ່ນ້ອງເອີຍ ຈະໄປສົ່ງເພິ່ນກ່ອນ ກ່ອນຈະກັບບ້ານພີ່ນ້ອງເອີຍ. ໂອເຄ ໄປ. ພີ່ນ້ອງເອີຍ ຫຼັງຈາກມາຮອດ ເພິ່ນກະຊິດັງໄຟໜຶ້ງເຂົ້າເນາະ. ເດ້ ພື້ນຫັ້ນເດ້ ໂດນບັກໃຫຍ່. ພໍແລ້ວ ໜຶ້ງເຂົ້າ ຫຼັງຈາກທີ່ວ່າເຂົ້າມື້ວານນີ້ກໍຄື ແມ່ ແມ່ຮັກ ອຸ່ນ ເຂົ້າໄປນັ່ງ ໄປດັງຢູ່ໃນ ບໍ່ ດັງຢູ່ນອກກ່ອນກໍໄດ້ມື້ນີ້. ມີບໍ່ກັບໃຜນະ? ຈູດເບິ່ງວ່າຊິເຮັດໄໝ້ມືຄືມື້ວານນີ້ໄດ້ບໍ່ໄດ້ເດ້. ເພິ່ນກໍຊິດັງໄຟໜຶ້ງເຂົ້າກ່ອນພີ່ນ້ອງເອີຍ. ບັນຍາກາດຍາມຄ່ຳໆ ພີ່ນ້ອງເອີຍ. ບໍ່ຫຼ້າກໍຈະເດີນທາງກັບປະມານຢູ່ 60 ຫາ 70 ກິໂລພີ່ນ້ອງເອີຍ. ເສັ້ນທາງກໍປ່ຽວ ບັນຍາກາດຄ່ຳແຮງອີ່ຫຼີພີ່ນ້ອງເອີຍ. ກັບຄົນດຽວ ບ່າວພອນກັບກ່ອນແຫຼະເນາະພີ່ນ້ອງເອີຍ. ກໍຖືວ່າມາສານຕໍ່ອັນໂຄງຫຼັງຄາກໍເສັດໃຫ້ທາງອັນແມ່ຈັນນ້ອຍພໍດີເນາະພີ່ນ້ອງເນາະ. ເສັດເປັນທີ່ຮຽບຮ້ອຍເນາະ. ກໍຖືວ່າຂອບບຸນຂອບຄຸນເພິ່ນພີ່ນ້ອງເອີຍເນາະ. ນີ້ ເສັດແລ້ວໂຄງຫຼັງຄາກະພີ່ນ້ອງເອີຍ ຫຼັງຄານ້ຳບາດານເນາະ. ບ່າວເວີຍກໍຊິໜຶ້ງເຂົ້າ ນີ້ພີ່ນ້ອງເອີຍ ໜຶ້ງເຂົ້າກິນ ແລ້ວກໍຊິເອົາເງິນໄວ້ໃຫ້ເພິ່ນ 100,000 ເນາະ. ກະທີ່ຈິງກະ ເງິນກະເປັນສ່ວນຂອງອັນແມ່ຕູ້ຈາກ USA ພີ່ນ້ອງເອີຍ ແບ່ງໃຫ້ເພິ່ນກິນເພິ່ນໃຊ້ເນາະ. ທັງແມ່ຕູ້ຈາກ USA ກະຂໍໃຫ້ເພິ່ນໄດ້ບຸນກຸສົນຫຼາຍໆເດີແມ່ເອີຍ ຊ່ວຍເຫຼືອຄອບຄົວທຸກຍາກເນາະ. ກະຝາກເງິນມາໃຫ້ບ່າວຫຼ້າຕຸນໄວ້ ພໍໄດ້ຄ່າໃຊ້ຈ່າຍໃນການອັນຊື້ເຂົ້າຂອງໃຫ້ທັງອາເບີຍ ແລ້ວກະຊື້ຂອງຢູ່ຂອງກິນ ກະບໍ່ຫຼາຍດອກພີ່ນ້ອງເອີຍ. ທາງອີ່ແມ່ເພິ່ນກະບໍ່ແມ່ນຄົນມີເງິນມີຄຳດອກພີ່ນ້ອງເອີຍ ແຕ່ເພິ່ນຢາກຊ່ວຍສັງຄົມ ຈັກຊິເຮັດຈັ່ງໃດ. ຂອບບຸນຂອບຄຸນທັງແມ່ຕູ້ເດີ ທັງອີ່ແມ່ເຮົາ ກໍຂໍໃຫ້ເພິ່ນຈົ່ງມີແຕ່ສຸຂະພາບແຂງແຮງເນາະ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເດີແມ່ເອີຍ. ປີໃໝ່ນີ້ຂໍໃຫ້ເຈົ້າຫາຍເຈັບຫາຍໄຂ້ ຫາຍພະຍາດໂລຄາເດີ ສິ່ງທີ່ເຈົ້າອັນເຈັບປວດໃນຮ່າງກາຍ ກໍຂໍໃຫ້ໝົດສິ້ນໄປເດີ ຢ່າໃຫ້ມີເດີ ໃຫ້ພະຍາດພະເຍົາໃຫ້ມັນຫາຍອອກເນາະ ໃຫ້ຄຸນພະຄຸນເຈົ້າ ໃຫ້ເທວະບຸດເທວະດາຄຸ້ມຄອງເຈົ້າເດີແມ່ເດີ. ເອົ້າ ພີ່ນ້ອງເອີຍ ເພິ່ນກະຝາກເງິນໄວ້ນຳບ່າວຫຼ້າເນາະ ກະພໍໄດ້ຊື້ກະບໍ່ຫຼາຍພີ່ນ້ອງເອີຍ ເລັກໆນ້ອຍໆເນາະ ກະເປັນຫຼາຍເຄສແດ່ ເພິ່ນກະໃຫ້ເຂົ້າໄປອັນຊ່ວຍເຫຼືອພີ່ນ້ອງເອີຍ. ກະເພິ່ນກະໃຫ້ ບ່າວຫຼ້າກະຍັງຕິດໜີ້ເພິ່ນຢູ່ເນາະ ທີ່ວ່າທາງເຄສຂອງອັນບ່າວພອນໄປຖ່າຍອັນທາງພໍ່ຕູ້ຕາບອດຢູ່ທາງອັນເມືອງພະລານໄຊ ແລ້ວກະຄົນປ່ວຍນອນຕິດຕຽງ ເພິ່ນກະໃຫ້ໄປຊື້ໄປຈອບເບິ່ງແດ່ ເພິ່ນວ່າ ຊື້ເຂົ້າຂອງໄປແດ່ ເພິ່ນວ່າເນາະ. ບ່າວຫຼ້າກະ ໄດ້ເງິນ ເອົາເງິນສ່ວນນັ້ນກໍມາຊື້ໃຫ້ທາງອັນອາເບີຍກິນນຳແດ່ພີ່ນ້ອງເອີຍ ແຕ່ລະມື້ແຕ່ລະເວັນ ກໍຕ້ອງຂອບບຸນຂອບຄຸນເພິ່ນ ໄດ້ຈາກແມ່ຕູ້ USA ພີ່ນ້ອງເອີຍ ທີ່ວ່າເພິ່ນຄອຍສະໜັບສະໜູນບ່າວຫຼ້າມາຕະຫຼອດ ກໍຂໍໃຫ້ເພິ່ນອັນ ຈົ່ງມີແຕ່ຄວາມສຸກຄວາມຈະເລີນເນາະ ໃນການອັນທຳບຸນທຳທານເນາະ. ສາທຸແມ່ເອີຍ ຂໍໃຫ້ໄດ້ບຸນກຸສົນນີ້ຫຼາຍໆເດີ ເຈົ້າທານຊ່ຳນີ້ກໍຂໍໃຫ້ເຈົ້າໄດ້ກັບຄືນມາເປັນໝື່ນເທົ່າ ພັນ ອັນ ລ້ານ ໝື່ນເທົ່າ ແສນເທົ່າ ລ້ານເທົ່າ ສາທຸ ສາທຸ. ເອົ້າ ພີ່ນ້ອງເອີຍ ບ່າວຫຼ້າກໍຊິໄດ້ມອບເງິນໃຫ້ທາງອາເບີຍອີກຈັກແສນໜຶ່ງ ພໍໄດ້ຊື້ຢູ່ຊື້ກິນເນາະ ຫຼັງຈາກທີ່ບໍ່ໄດ້ຢູ່ນຳເພິ່ນ ປົກກະຕິກໍເອົາໄປນຳກັນພີ່ນ້ອງເອີຍ ໄປຢູ່ນຳກັນ ແລະກິນນຳກັນພີ່ນ້ອງເອີຍ ມີແຕ່ບ່າວຫຼ້າອັນຊື້ຢູ່ຊື້ກິນໃຫ້ເພິ່ນພີ່ນ້ອງເອີຍ ແຕ່ລະມື້ແຕ່ລະເທື່ອເນາະ ກໍຕ້ອງຂອບບຸນຂອບຄຸນທຸກໆຄົນ ແລະກະໃນສ່ວນຄົນທີ່ຊ່ວຍເຫຼືອຫຼາຍໆທ່ານເນາະ ນີ້ເນາະ ບໍ່ວ່າຈະເປັນທາງອັນຕານາງ ທາງອັນຊ່ອງບ່າວແສນ ແລະກະອັນຊ່ອງສາວບຸນ ແລະກະຊ່ອງອັນບ່າວພອນ ແລະບ່າວສັນຍາ ແລະບ່າວແອນ ພີ່ນ້ອງເອີຍ ຕ່າງໆ ທຸກຄົນທີ່ມາຊ່ວຍເຫຼືອນ້ອງ ຫຼືວ່າ FC ທຸກໆຄົນທີ່ອັນຝາກເງິນມາ ພີ່ນ້ອງເອີຍ ບ່າວຫຼ້າກະຕ້ອງຂອບບຸນຂອບຄຸນ ຂອບມົກຂອບໃຈເບິດສູ່ຜູ້ສູ່ຄົນເລີຍ ພີ່ນ້ອງເອີຍເນາະ. ກໍຖືວ່າຊ່ວຍເຫຼືອກັນເອົາບຸນເອົາທານ ພີ່ນ້ອງເອີຍ ເພິ່ນກໍເປັນລູກກຳພ້າເນາະ ຈັກຊິວ່າຈັ່ງໃດເນາະ. ແລະບາງຄົນກະຕິຕຽນເຂົ້າມາຫຼາຍ ພີ່ນ້ອງເອີຍ ເລື່ອງກັບນິໄສທາງອາເບີຍ ບາງເທື່ອກະເປັນເດັກນ້ອຍ ພີ່ນ້ອງ ມັນຄ່ອນຂ້າງຈະຍາກໆຢູ່ ບອກສອນ ພີ່ນ້ອງເອີຍ ກໍຕ້ອງຂໍໂທດຂໍອະໄພນຳເດີ ບາງເທື່ອເພິ່ນກະຊິມີຜິດພາດນຳແດ່ເນາະ ເພາະວ່າຄົນເຮົາກວ່າຊິເອົາມາບອກສອນໄດ້ນີ້ ມັນບໍ່ແມ່ນເລື່ອງງ່າຍເນາະ ພີ່ນ້ອງເນາະ. ກໍຄືແບບຊີ້ແຫຼະ ເພິ່ນດັງໄຟໜຶ້ງເຂົ້າ ບ່າວຫຼ້າກໍໃຫ້ເພິ່ນດັງໄຟໜຶ້ງເຂົ້າ ເພາະວ່າໄດ້ຊື້ເຂົ້າຂອງມາໃຫ້ເພິ່ນຄົບເບິດທຸກສິ່ງທຸກຢ່າງເນາະ ພີ່ນ້ອງເນາະ. ຄ່ອນຂ້າງຈະອັນນັ້ນແດ່ເນາະ ນີ້ ໄດ້ແລ້ວບໍ່? ອັນນ່າ ຫວດນຳແດ່ເດີ ເອົານ້ຳຫວດໜ້ອຍໜຶ່ງ ເອົາໄປຫວດ ຢ້ານມັນໄໝ້ ຫວດ. ອັນນີ້ເຂົ້າກັນແລ້ວ. ບໍ່ເປັນຫຍັງດອກ ເພາະວ່າເຂົ້າເຮົາມັນຍັງອັນນັ້ນຢູ່ ເຮົາອຸ່ນເຂົ້າເຢັນເນາະ. ເອົາ ພີ່ນ້ອງເອີຍ ອຸ່ນເຂົ້າເຢັນເພິ່ນວ່າ ກໍຖືວ່າຄ່ອນຂ້າງຈະຄ່ອຍໆເປັນຄ່ອຍໄປແຫຼະ ພີ່ນ້ອງເອີຍ. ການບອກການສອນນັ້ນ ທາງນ້ອງອາເບີຍກະ ມັນກະເພື່ອເຮົາຊິເອົາມາບອກສອນໄດ້ ເພາະວ່ານ້ອງກະພໍ່ເສຍຕັ້ງແຕ່ອາຍຸ 11 ປີ ກໍວ່າແມ່ນເນາະ ແລ້ວກະແມ່ກໍໄປແຕ່ຍັງນ້ອຍໆ ພີ່ນ້ອງເອີຍ. ຄ່ອນຂ້າງຈະ ເວົ້າງ່າຍໆກໍຄືແບບບອກຍາກແດ່ນະ ກໍຕ້ອງຂໍໂທດຂໍອະໄພນຳ ພີ່ນ້ອງເອີຍ. ກະເຮົາກໍຕ້ອງຄ່ອຍໆເປັນຄ່ອຍໄປ ເພາະວ່າຄົນມັນມີປຸ່ມດ້ອຍ ພີ່ນ້ອງເອີຍ. ຄັນມີປຸ່ມດ້ອຍ ແລ້ວກະເຫັນພາບໃນອະດີດຕ່າງໆນານາເນາະ ທີ່ວ່າຖືກກະທຳທຳຮ້າຍເນາະ ແລ້ວກະຫຼາຍໆຢ່າງ ພີ່ນ້ອງ ຄ່ອນຂ້າງຈະແບບ ເວົ້າງ່າຍໆ ມັນຝັງໃຈນະ ບາງຄົນເຮົາມັນເປັນໂລກຊຶມເສົ້ານຳແດ່ ພີ່ນ້ອງເອີຍເນາະ. ບາງເທື່ອເຮົາກໍບໍ່ສາມາດເວົ້າແຮງກັບເພິ່ນໄດ້ ແລ້ວກະບໍ່ສາມາດທີ່ຈະອັນນັ້ນໄດ້ ບາງເທື່ອກະ ເອົ້າ ອາດຊິມີແບບນີ້ ຄືຖ່າຍຄືຊີ້ເນາະ ພີ່ນ້ອງ ຍ່າງອອກນອກກ້ອງແດ່ ອີ່ຫຍັງແດ່ເນາະ ກໍຕ້ອງຂໍໂທດຂໍອະໄພນຳເພິ່ນ ພີ່ນ້ອງເອີຍເນາະ. ເພິ່ນກໍໄດ້ໜຶ້ງເຂົ້າມື້ນີ້ເນາະ ທາງບ່າວຫຼ້າກໍຈະໄດ້ເດີນທາງກັບກ່ອນ ພີ່ນ້ອງເອີຍເນາະ. ໃຫ້ເພິ່ນໜຶ້ງເຂົ້າ ແລ້ວກໍຈະໄດ້ບອກອັນຄ່າວໆວ່າໃຫ້ເພິ່ນ ເດ້ເວີຍ ຖັງເອົາໄປເກັບຄືເກົ່າພຸ້ນ ຢູ່ພຸ້ນ ມັນຊິຕາກແດດບໍ່ໄດ້ເດີ ເອົາເຂົ້າຮົ່ມເຂົ້າຮອຍໄວ້ ກ່ອນຊິໄດ້ກັບບ້ານກະ ໂຊລາເຊວກໍຕາກແດດໄວ້ດີໆເດີ. ເອົາ ພີ່ນ້ອງເອີຍ ໂອ້ ດິນມັນຈະພຽງກັນເລີຍບາດນີ້ ແລ້ວເຮົາເວລາກໍໂປ້ມນ້ຳໃສ່ຄຸ ແລ້ວກໍເທໄວ້ໃຫ້ມັນເຕັມເດີ ພໍໄດ້ອາບເດີ ພໍໄດ້ອາບນ້ຳນະ. ບາດນີ້ເພິ່ນກະອັນຕິເຈົ້າມາຫຼາຍແດ່ເນາະ ກ່ຽວກັບການອັນເສື້ອຜ້າເຈົ້າຕ້ອງຊັກເດີບາດນີ້ເດີ ປ່ຽນເວັນແລ້ວກໍຊັກເດີ ຊັກຄືເກົ່າ ຄືອ້າຍບອກໂຕຫັ້ນແຫຼະເນາະ ປ່ຽນຊັກເສື້ອຜ້າເນາະ. ປີໃໝ່ນີ້ຊິໄປຫຼິ້ນໃສປີໃໝ່ນີ້? ຫຼິ້ນຢູ່ບ້ານ. ຫຼິ້ນຢູ່ບ້ານນີ້ເນາະ ຢ່າໄປໃສເດີ ຫ້າມໄປເດ້ ອອກຈາກເຮືອນຈາກຊານ ປິດໄວ້ ເປັນຫຍັງເດີ ໄປຄ່ຳໆໜ້ອຍໜຶ່ງແລ້ວກັບມານອນເຮືອນຊານເຈົ້າຂອງເດີບາດນີ້ເດີ ບໍ່ໃຫ້ໄປຫາກິນຢູ່ນຳຄົນໃດ ໄດ້ຍິນບໍ່? ມີຫຍັງເຮົາກໍກິນ ອັນປີ້ງກົງປີ້ງໄກ່ ດຽວອັນບ່າວຫຼ້າຊິເອົາເງິນໃຫ້ເຈົ້າເດີ ໄປຊື້ອັນປີ້ງກົງປີ້ງໄກ່ມາກິນກັບເຂົ້າ ເຂົ້າກໍໜຶ້ງກິນເອງເນາະ ມີເບິດແຫຼະເນາະ ເຂົ້າໃຈເນາະ. ເອົາ ພີ່ນ້ອງເອີຍ ກໍມີແຕ່ວ່າຕໍ່ໄປກໍຊິສອນເພິ່ນຄ່ອຍໆອົບຮົມ ແບບວ່າສອນເລັກໆນ້ອຍໆ ພີ່ນ້ອງ ກ່ຽວກັບສິ່ງທີ່ວ່າເພິ່ນຍັງບໍ່ທັນຮຽນຮູ້ຫຼາຍຢ່າງ ຂອງຢູ່ຂອງກິນ ດຽວຊິຊື້ພາກັນມາເຮັດ ອັນຂອງຢູ່ຂອງກິນ ແລ້ວເຂົ້າປ່າເຂົ້າດົງຫາຢູ່ຫາກິນເນາະ. ບາງເທື່ອກະອັນກະຊິໄປອັນຕາມຮອຍບ່ອນເພິ່ນໄປຫາຢູ່ຫາກິນ ພີ່ນ້ອງ ແລ້ວກໍໄປຫາເກັບຂີ້ຕອກຂີ້ຕົກກັນເນາະ ຫຼັງປີໃໝ່ເນາະ. ເອົາ ພີ່ນ້ອງເອີຍ ເປັນຈັ່ງໃດ ໄປເບິ່ງບ່ອນເພິ່ນຢູ່ອາໄສແຕ່ກີ້ນຳແດ່ ແລ້ວກະໄປຫາຢູ່ຫາກິນນຳແດ່ ພີ່ນ້ອງເອີຍເນາະ. ເພາະວ່າຄົນເຮົາກະຕໍ່ໄປກໍຕ້ອງດູແລເຈົ້າຂອງຫັ້ນແຫຼະ ເວົ້າງ່າຍໆຊະເນາະ. ບໍ່ມີໃຜຊິດູແລເຮົາໄດ້ຕະຫຼອດໃດ ແມ່ນບໍ່? ການຊ່ວຍເຫຼືອກໍບໍ່ມີໃຜຊິຊ່ວຍເຫຼືອເຮົາໄດ້ຕະຫຼອດ ແມ່ນບໍ່ແລະ? ພໍເຮົາໄດ້ສ່ຳໃດສ່ຳໜຶ່ງ ເພິ່ນເຫັນແລ້ວ ເພິ່ນກໍອາດຊິຢຸດໃນການຊ່ວຍເຫຼືອໄປ ກໍແມ່ນບໍ່ແລະ? ເພິ່ນກໍຢາກໃຫ້ກຸ້ມຕົວເອງເນາະ. ຈັ່ງໃດກໍພັດທະນາຮຽນຮູ້ກຸ້ມຕົວເອງເດີ. ເອົາ ພີ່ນ້ອງເອີຍ ອັນນີ້ກໍຄືເຂົ້າເຢັນເນາະ ນີ້ ພີ່ນ້ອງເອີຍ. ໃນໃຈກະໃຫ້ເຈົ້າຂະຍີ້ຂະຍີ້ໃຫ້ມັນນ້ອຍໆລົງກໍໄດ້ ເຂົ້າມື້ໜ້າເດີ ເອົາມັນນ້ອຍໆ ມັນຈັ່ງສຸກໄວແດ່. ເອົາ ພີ່ນ້ອງເອີຍ ກໍຖືວ່າເຂົ້ານີ້ກໍໝ້າພໍໄດ້ກິນເດີ ຢ່າໝ້າຖິ້ມເດີ ໝ້າພໍໄດ້ກິນນະເນາະ. ຄົນດຽວເຈົ້າກະສອບໜຶ່ງກໍກິນໄດ້ສອງສາມເດືອນພຸ້ນເດ້. ແຕ່ກະບໍ່ລະກໍມາຢູ່ ບາງເທື່ອຫຼັງປີໃໝ່ກໍຊິມາຢູ່ນຳເພິ່ນກະຊົ່ວຄາວຄືເກົ່າແຫຼະ ມາຖ່າຍ ມາເບິ່ງວິຖີຊີວິດເພິ່ນ ກະຊິໄດ້ດຳເນີນການອັນນີ້ແຫຼະ ກ່ຽວກັບເຮືອນຊານເພິ່ນນີ້ແຫຼະ ພີ່ນ້ອງເອີຍ. ຄຳວ່າເພິ່ນຊິມີບຸນເນາະ ແຕ່ວ່າໄດ້ຍິນຄ່າວໆຢູ່ ຜູ້ໃຫຍ່ເພິ່ນກະສະເໜີໃຫ້ບໍ່ລະຊື້ເສົາຢູ່ ພີ່ນ້ອງເອີຍ ເປັນເສົາປູນເນາະ. ທາງແມ່ແກ້ວເນາະ ພີ່ນ້ອງ ແມ່ແກ້ວ USA ເພິ່ນກະສະເໜີໃຫ້ບໍ່ລະຊື້ເສົາຢູ່ ພີ່ນ້ອງເອີຍ. ຕ້ອງຂອບບຸນຂອບຄຸນເພິ່ນ ກະມື້ອື່ນນີ້ແຫຼະ ຊິໄດ້ເມືອເຮັດບຸນສັງຄະທານພາເຂົ້າໃຫ້ເພິ່ນ ພີ່ນ້ອງເອີຍເນາະ. ກໍຕ້ອງຂອບບຸນຂອບຄຸນທາງແມ່ແກ້ວເພິ່ນເນາະ ຜູ້ທີ່ວ່າອຸປະຖຳຄ້ຳຊູທາງນ້ອງອາເບີຍ ແລະກະບໍ່ລະນຳແດ່ ພີ່ນ້ອງເອີຍເນາະ. ກໍຕ້ອງຂອບບຸນຂອບຄຸນເພິ່ນເນາະ ແລະກະທາງແມ່ຈັນນ້ອຍ ພີ່ນ້ອງເອີຍ ນີ້ ເພິ່ນກໍໄດ້ເຮັດເຮືອນເຮັດຊານເນາະ ກະຖືວ່າຈົບແລ້ວ ພີ່ນ້ອງເອີຍ. ຂອງແມ່ຈັນນ້ອຍກໍຍັງເຫຼືອເງິນຢູ່ 400,000 ເຮົາກໍຈະໄດ້ໂທບອກເຈົ້າຂອງເງິນເພິ່ນ ພີ່ນ້ອງເອີຍເນາະ ພູດຄຸຍກັບເຈົ້າຂອງເງິນເພິ່ນວ່າເຮົາຊິເຮັດຫຍັງຕໍ່ ໃນສ່ວນເງິນເຫຼືອ 400,000 ພີ່ນ້ອງເອີຍເນາະ. ເຮົາກໍຈະໄດ້ບອກເພິ່ນ ພີ່ນ້ອງເອີຍເນາະ. ແລ້ວກະໃນສ່ວນຂອງແມ່ແກ້ວ ເພິ່ນກໍໄດ້ຝາກມາເພີ່ມເຕີມອີກ ໄປໃຫ້ທາງຄອບຄົວໃຜ ຢູ່ທາງມື້ນະ ທີ່ທາງນາທອງຫັ້ນນະ ທີ່ເອົາສອງຜົວເມຍ ທີ່ວ່າເອື້ອຍຫຍັງວະ ເອື້ອຍຈັນສະໝອນເນາະ ເອື້ອຍສະໝອນ ຈັນສະໝອນກໍຄຳບໍ ຫຼືແນວໃດ ຜົວລາວຊື່ຈັ່ງໃດວະ? ຂີ້ໄຮ. ຮະ? ຂີ້ໄຮ. ຂີ້ໄຮ. ຊື່ລາວ ເວົ້າໃໝ່ດູ. ກະຂີ້ໄຮຊື່ລາວ. ຂີ້ໄຮ. ເອົ້າ ເຈົ້າຄືຊິເວົ້າແປກ ອ້າຍຂີ້ໄຮຊີ້ບໍ? ພີ່ນ້ອງເອີຍ ຊື່ກໍແປກແທ້ເນາະ. ແລ້ວກະເປັນເງິນຢູ່ປະມານ 50 ດອນ ພີ່ນ້ອງເອີຍ ເພິ່ນຝາກມາໃຫ້ບໍ່ຫຼ້າ ເພີ່ມເຕີມອີກເນາະ ພີ່ນ້ອງເນາະ. ບໍ່ຫຼ້າກະຊິໄດ້ເອົາມາ ແລ້ວກະບໍ່ຫຼ້າກະຈະໄດ້ເອົາເງິນໄປສົ່ງເພິ່ນເນາະ ຫຼັງຈາກມື້ນີ້ມັນຄ່ຳແລ້ວ ຄືຊິບໍ່ໄດ້ເຂົ້າໄປດອກ ພີ່ນ້ອງເອີຍ ມັນກະໄກເຕີບເນາະ. ບໍ່ຫຼ້າກະຈະໄດ້ເດີນທາງກ່ອນ ຫຼັງສົງການກໍໄດ້ ຫຼືວ່າປະມານວັນທີ 14 15 ຊິໄດ້ຂຶ້ນມາຫາອາເບີຍໃໝ່ເນາະ ກໍຊິໄດ້ໄປຖ່າຍເພິ່ນເລັກໆນ້ອຍໆ ແລ້ວກໍມອບເງິນນັ້ນແຫຼະ ພີ່ນ້ອງເອີຍ. ກໍຕ້ອງຂອບຄຸນແມ່ແກ້ວຈາກ USA ພີ່ນ້ອງເອີຍ ທີ່ວ່າເພິ່ນມອບເງິນໃຫ້ບໍ່ຫຼ້າ ໄດ້ມາໃຫ້ຜ່ານບໍ່ຫຼ້າເປັນສະພານບຸນໃຫ້ ພີ່ນ້ອງເອີຍ. ກໍຂອບບຸນຂອບຄຸນເພິ່ນທີ່ວ່າໄວ້ໃຈໃຫ້ທາງບໍ່ຫຼ້າເປັນສະພານບຸນໃຫ້ເນາະ ກໍຕ້ອງຂອບບຸນຂອບຄຸນເພິ່ນເນາະ ທາງແມ່ແກ້ວເນາະ. ກໍຂໍໃຫ້ເພິ່ນຈົ່ງມີແຕ່ສຸຂະພາບແຂງແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ປີໃໝ່ນີ້ເນາະ. ສິ່ງທີ່ມັນບໍ່ດີບໍ່ງາມກໍຂໍໃຫ້ມັນບິດຜ່ານພົ້ນໄປ ຂໍແຕ່ມີແຕ່ສິ່ງໃໝ່ໆເຂົ້າມາເດີແມ່ແກ້ວເອີຍເນາະ. ທາງບໍ່ຫຼ້າກໍບໍ່ມີຫຍັງທີ່ຕອບບຸນແທນຄຸນ ກໍມີແຕ່ຄຳອວຍໄຊໃຫ້ພອນເຈົ້າເດີ ປີໃໝ່ເດີ. ເອົ້າ ບໍ່ວ່າຈະເປັນທາງແມ່ແກ້ວ ແລະ ຫຼາຍໆຄົນເນາະ ທີ່ບໍ່ໄດ້ເອີ່ຍຊື່ເອີ່ຍນາມ ພີ່ນ້ອງເອີຍເນາະ ກໍຕ້ອງຂອບຄຸນເບິດສູ່ຄູ່ສູ່ຄົນເນາະ. ເອົ້າ ບັນຍາກາດຍາມຄ່ຳໆ ພີ່ນ້ອງເອີຍ ນີ້ ບໍ່ຫຼ້າກໍຈະໄດ້ເດີນທາງກັບກ່ອນ ພີ່ນ້ອງເອີຍເນາະ. ອາກາດກໍມືດຄ່ຳແລ້ວ ເດີນທາງກັບມັນກໍອັນຕະລາຍ ຖ້າເກີດວ່າມັນຄ່ຳຫຼາຍກໍໄດ້ເນາະ ພີ່ນ້ອງເອີຍ. ຈັ່ງໃດກໍຈະໃຫ້ທາງນ້ອງອາເບີຍເພິ່ນສູ້ຕໍ່ໄປ ຫຼັງຈາກໜຶ້ງເຂົ້າ ເຮົາກໍຊິບໍ່ໄດ້ເບິ່ງຕອນເພິ່ນຊ່ວຍເຂົ້າດອກ ພີ່ນ້ອງເອີຍ. ແຕ່ວ່າລືມຄັກລືມແນ່ ພີ່ນ້ອງເອີຍ ກະໂຕກຊ່ວຍເຂົ້າເນາະ ມັນມີຂາຍບໍ່? ຄືວ່າບໍ່ມີເນາະ ບໍ່ມີກະໂຕກ ພີ່ນ້ອງເອີຍ. ດຽວເຮົາຊິໄປເລາະເບິ່ງໃໝ່ອີກທີໜຶ່ງ ພີ່ນ້ອງເອີຍ. ກະໂຕກຊ່ວຍເຂົ້າ ໄມ້ກະດ້າມກໍບໍ່ທັນມີ ໄມ້ກະດ້າມກໍຮູ້ສຶກວ່າຊິເຮັດເອົາເອງ ຄືວ່າເນາະ. ເພິ່ນວ່າ ເອົາ ພີ່ນ້ອງເອີຍ ບໍ່ຫຼ້າກໍຊິໄດ້ເອົາເງິນໃຫ້ເພິ່ນກ່ອນເນາະ 100,000 ເນາະ ໄວ້ຊື້ຢູ່ຊື້ກິນເດີເນາະ ພີ່ນ້ອງເອີຍ. ກໍຖືວ່າ ຖ້າເກີດວ່າເງິນເບິດນີ້ ເຮົາຊິໄປຫາກິນຈັ່ງໃດ ມີແຕ່ເຂົ້ານີ້ ເອົາ ເວົ້າໃຫ້ຟັງດູ. ເງິນໝົດກໍຈ້ຳແຈ່ວຫັ້ນແຫຼະ. ຈ້ຳແຈ່ວ ໄປຫາຢູ່ໃສ? ຢ້ານວ່າມີໂຄມ ມີເຍົງຄົງເຍົງຂຽດ ແທ້ນີ້ເຮົາຍັງບໍ່ຊິນເນາະ ເຮົາມາຢູ່ພີ້ເນາະ. ແມ່ນເນາະ ພີ່ນ້ອງເອີຍ. ກໍຕ້ອງຂໍໂທດຂໍອະໄພ ເພາະວ່າທາງນ້ອງເບີຍເພິ່ນກໍຍັງມາຢູ່ໃໝ່ໆ ມາຢູ່ໃນເຂດນີ້ກໍຍັງບໍ່ຊິນເນາະ. ແມ່ນ ເຮົາຍັງບໍ່ຮູ້ທິດທາງບ່ອນຫາຢູ່ຫາກິນເນາະ. ເອົາ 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 ເງິນ ໂດຍ ເອົາ ຍັງບໍ່ຊິນກໍບໍ່ຕ້ອງ ຈັກຊິວ່າຈັ່ງໃດພີ່ນ້ອງເອີຍ ກໍຕ້ອງປັບປຸງກັນໄປເລື້ອຍໆເນາະ. ໂດຍ ຢູ່ນີ້ຈົນມັນຊິນ ຈົນຮູ້ໝູ່ຮູ້ຄູ່ ເພິ່ນພາໄປຫາຢູ່ຫາກິນເນາະ. ໂດຍ ເອົາ ພີ່ນ້ອງເອີຍ ກໍຍັງເຂົ້າກັບຄົນຍັງຍາກຢູ່ເນາະ ນ້ອງເບີຍເນາະ. ໂດຍ ສູ້ໄປເດີ. ອ້າຍກໍຊິໄດ້ເດີນທາງກັບກ່ອນ ມີຫຍັງກໍໂທຫາເດີ. ໂດຍ ເອົາ ພີ່ນ້ອງເອີຍ ມີຫຍັງກໍໃຫ້ເພິ່ນໂທຫາ. ບ່າວພອນບໍ່ໄດ້ອັນນະບໍ່? ບໍ່ໄດ້ຝາກຫຍັງໄວ້ໃຫ້ເຈົ້າບໍ່? ບໍ່ມີເນາະ. ເອົາ ບໍ່ເປັນຫຍັງ ພຸ້ນແຫຼະ ມື້ໜ້າມື້ໃນພຸ້ນແຫຼະ ເພິ່ນກໍຊິອາດ ບໍລິເວນຫຼັງສົງການເພິ່ນກໍຊິໄດ້ລົງມາໃໝ່ພີ່ນ້ອງເອີຍ. ກໍຫຼາຍໆຄົນກໍຊິລົງມາໃໝ່ແຫຼະ. ບັດນີ້ພໍມີຢູ່ ມີເຂົ້າມີຫຍັງກິນແລ້ວກໍສະບາຍຂຶ້ນດອກເນາະ ເບີຍເນາະ. ເອົາ ພີ່ນ້ອງເອີຍ ສະບາຍຂຶ້ນແດ່. ກໍມີແຕ່ໃນສ່ວນຂອງເຮືອນພີ່ນ້ອງເອີຍ ໃຜຢາກເພີ່ມເຕີມຊື້ໄມ້ເນາະ ຫຼືວ່າເຮັດເຮືອນເຮັດຊານໃຫ້ທາງນ້ອງເພິ່ນພີ່ນ້ອງເອີຍ. ກະຄືແມ່ແກ້ວນີ້ເພິ່ນຊິໄດ້ເສົາດິນເສົາກ່ອນແຫຼະ ໃຜຢາກໄດ້ເປັນຂື່ເປັນຂາງພີ່ນ້ອງເອີຍ ຊ່ວຍເຫຼືອເພິ່ນເນາະ ເພີ່ມເຕີມ ຫຼືວ່າວອນພີ່ນ້ອງເອີຍ ວອນຊ່ວຍເຫຼືອເພິ່ນແດ່ເດີພີ່ນ້ອງເອີຍ ພໍໄດ້ຂື່ໄດ້ຂາງເພີ່ມເຕີມເນາະ. ເປັນສ່ວນຂອງເຮືອນກະຊິບໍ່ໃຫຍ່ປານໃດນີ້ 6 ຄູນ 5 ຫຼືວ່າ 6 ຄູນ 7 ອີກປະມານນີ້ແຫຼະພີ່ນ້ອງເອີຍເນາະ. ສ່ຳງົບປະມານມີເນາະພີ່ນ້ອງເອີຍ ເຮົາກະຊິເຮັດຕາມງົບປະມານມີ ຄືວ່າງົບປະມານໃນສ່ວນໃດກະ ບ່າວຫຼ້າກະຈະອ່ານລາຍຊື່ຂອງອັນຄົນຄົນນັ້ນ ບໍ່ວ່າຈະໜ້ອຍຫຼືຫຼາຍພີ່ນ້ອງເອີຍ ໃນການອັນສົມທົບການຊື້ໄມ້ບໍ່ ຊື້ອັນເສົາບໍ່ ຕ່າງໆນານາພີ່ນ້ອງເອີຍ ວ່າຈະເປັນເສົາລ່າງເສົາບົນເນາະ ກະຍິນດີພີ່ນ້ອງເອີຍ ບ່າວຫຼ້າຍິນດີເປັນສະພານບຸນໃຫ້ເນາະ ແລ້ວກະຍິນດີໃຫ້ຄວາມຮ່ວມມືໃນການອັນສົມທົບ ຫຼືວ່າຊ່ວຍເຫຼືອນ້ອງເພິ່ນພີ່ນ້ອງເອີຍເນາະ. ກະຕໍ່ໄປພີ່ນ້ອງເອີຍເນາະ ກະຖືວ່າບ່າວຫຼ້າກະຊິໄດ້ກັບກ່ອນມື້ນີ້ ມື້ໜ້າກະຊິໄດ້ມາຢ້ຽມມາຢາມເພິ່ນໃໝ່ເນາະ ພີ່ນ້ອງເອີຍ. ນີ້ ມື້ນີ້ກະເປັນວັນມື້ຂຶ້ນປີໃໝ່ເນາະ ມື້ອື່ນກະເອົາພະລົງບໍ່ ຫຼືວ່າບາງຄົນບາງວັດກະເອົາລົງແລ້ວ ບາງວັດກະບໍ່ທັນເອົາລົງພີ່ນ້ອງເອີຍເນາະ. ບໍ່ວ່າຈະເປັນປີໃໝ່ລາວ ປີໃໝ່ໄທ ປີໃໝ່ທາງກຳປູຊາ ປີໃໝ່ທາງມຽນມາ ຫຼືຕ່າງໆ ພີ່ນ້ອງ ມີຄົບເບິດເນາະພີ່ນ້ອງ. ປີໃໝ່ ປີໃໝ່ ບາງປະເທດໄທກະເພິ່ນກະເອີ້ນສົງການນັ້ນແຫຼະເນາະພີ່ນ້ອງ ແຕ່ຄົນລາວກະເອີ້ນປີໃໝ່ ແລ້ວກະສົງການນຳແດ່ພີ່ນ້ອງເອີຍ. ຄືການຫຼິ້ນນ້ຳສົງການພີ່ນ້ອງເນາະ ນີ້ ເອົາ ພີ່ນ້ອງເອີຍ ມັນກະຊິມີລົມພັດມາ ອັນນີ້ເຂົ້າເນາະ ຂຶ້ນອາຍແດ່ໜ້ອຍໜຶ່ງເນາະ ກຳລັງຂຶ້ນອາຍເນາະພີ່ນ້ອງເນາະ. ຊື້ຢູ່ຊື້ກິນເດີ ເງິນຫັ້ນເດີ. ໂດຍ ເອົາ ພີ່ນ້ອງເອີຍ ກະຊິບໍ່ມີຫຍັງຫຼາຍພີ່ນ້ອງເອີຍ ບ່າວຫຼ້າກະຊິໄດ້ເດີນທາງກັບກ່ອນພີ່ນ້ອງເອີຍ. ໂອເຄເນາະ ພໍ້ກັນໃໝ່ພີ່ນ້ອງເອີຍ ປະມານວັນທີ 16 17 ຈະຊິໄດ້ຂຶ້ນມາໃໝ່ພີ່ນ້ອງເອີຍ. ວິດສົງການ ຊິໄດ້ເດີນທາງກັບບ້ານກ່ອນຄ່ຳແຫຼະພີ່ນ້ອງເອີຍ. ໂອເຄ ອ້າຍກັບກ່ອນເດີເວີຍ ມີຫຍັງໂທມາຫາເດີ ດູແລເຈົ້າຂອງເດີ. ໂດຍ ບໍ່ຕ້ອງໄປຫຼິ້ນເດີ ກັບມາເຂົ້າຂອງເຮົາເດີ ເຄື່ອງຂອງເຮົາມັນຫຼາຍເດີ. ໂດຍ ໜຶ້ງເຂົ້າໜຶ້ງນ້ຳໃນກະເກັບເຂົ້າໄປ ຫວດມວຍຫຍັງກະ ກ່ອນຊິໄປຫາໝູ່ຫາຄູ່ກະເດີ. ໂດຍ ສ່ວນຫຼາຍກະໄປຫຼິ້ນນຳບ່າວບົວເນາະ ບ່າວບົວ ແລ້ວກະຄົນຮູ້ຈັກເພິ່ນເລັກໆນ້ອຍໆ ພີ່ນ້ອງເອີຍ ແຖວນີ້. ເອົ້າ ບໍ່ມີຫຍັງຫຼາຍພີ່ນ້ອງເອີຍ ຄລິບນີ້ກະ ບ່າວຫຼ້າກະຊິໄດ້ລ່ຳລາກ່ອນເນາະ ພໍ້ກັນໃໝ່ອີກຄລິບຕໍ່ໄປພີ່ນ້ອງເອີຍ. ໂອເຄ ບາຍບາຍ ເມືອກ່ອນເດີເວີຍ. ໂດຍ.